ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ ອ້າຍນ້ອງເນາະ. ມື້ນີ້ຢູ່ກັບຊ່ອງລູກຕອກ BKK ເດີອ້າຍນ້ອງເດີ. ວ່າງເນາະ ມື້ນີ້ວ່າງ ແລ້ວກະພໍດີມາເທສງານໃຫ້ລູກຄ້າ. ໂຕນີ້ເປັນຂອງລູກຄ້າປະຈຳເດີ ລູກຄ້າປະຈຳເນາະ ເພິ່ນສັ່ງນຳເຮົາເກືອບເປັນ 10 ບອກແລ້ວເນາະ ເພິ່ນສັ່ງປະຈຳ ປະຈຳເລີຍເນາະ. ມາສັ່ງໃຫ້ໝູ່ຕໍ່ໝູ່ເນາະ. ມື້ນີ້ວ່າງກໍເລີຍມາເທສໃຫ້ເພິ່ນເນາະ. ໂຕນີ້ເປັນ M3 ເດີນ້ອງເດີ M3 ເປັນໂມເດວ 2025 ເດີນ້ອງເດີ. ໂຕນີ້ ຢາກຍ້ອນແສງເດ້. ນີ້ເນາະ ງາມເນາະ ນີ້ ໂຕນີ້ເປັນ M3 ປີ 2025 ເດີນ້ອງເດີ ງານໄຊງ່ອນເນາະ ງານໄຊງ່ອນ 100 ເລີຍ. ໂຕນີ້ເນາະ ເປັນງານໄຊງ່ອນ 100 ເນາະ. ດຽວຈະໃຫ້ເບິ່ງລອບໆເນາະ ເພາະວ່າເບື້ອງນີ້ເປັນເບື້ອງຕາເວັນຂຶ້ນ ແລ້ວມັນຈະຍ້ອນແສງເນາະ. ດຽວຈະໃຫ້ເບິ່ງລອບໆຄ່າວໆເນາະ ຕາມນີ້ເລີຍເນາະ. ເນາະ ສະບາຍດີເນາະ ສະບາຍດີເນາະ ຄືເກົ່າ ບໍ່ໄດ້ທັກທາຍຊ່ວງນີ້ ເພາະວ່າວຽກຄ່ອນຂ້າງຫຼາຍເດ້ເນາະ. ດົນໆໄດ້ມາເຮັດຄລິບໃຫ້ນ້ອງເທື່ອໜຶ່ງ ຊ່ວງຫຼັງນີ້ບາໄປ 3 ເດືອນເລີຍເນາະ ອ້າຍນ້ອງເນາະ. ໂຕນີ້ເປັນ M3 ງານໄຊງ່ອນ 100 ເນາະ. ໂຕນີ້ລາຄາ ແຈ້ງລາຄາຕັ້ງແຕ່ເບື້ອງຕົ້ນເລີຍເນາະ ລາຄາລະແມ່ນ 15 ລ້ານຖ້ວນ ໄດ້ຄົບຊຸດໄດ້ນ້ອງເດີ. ໂຕນີ້ລະເປັນລຳ 50 ເຊັນເນາະ ລຳ 50 ເຊັນ ເກັບສຽງກາຍປາກທາງອອກໄປປະມານ 8-9 ເຊັນ ພໍດີງາມເນາະ ອ້າຍນ້ອງເນາະ. ດຽວເຮົາຊິມາແຈ້ງຄ່າວໆເລີຍເນາະ ວ່າລາຄາ 15 ລ້ານນີ້ເຮົາໄດ້ຫຍັງແດ່ເນາະ. ບໍ່ຮູ້ວ່າຊິແຈ້ງຫຼືບໍ່ເນາະ ອ້າຍນ້ອງເນາະ ເພາະວ່າມັນຍ້ອນແສງນະເນາະ ເພາະວ່າແດດຍາມມື້ເຊົ້າ ຕາເວັນຂຶ້ນ ຕອນນີ້ກໍປະມານ 8 ໂມງເຊົ້າແລ້ວເນາະ. ໂຕນີ້ເປັນ 15 ລ້ານ ລະແມ່ນໄດ້ກ້ອງ BSA ເດີນ້ອງເດີ ກ້ອງ BSA ຖັງຄາບອນເນາະ ວາວລະເປັນວາວຊີເກັດໄດ້ເນາະ. ໂຕນີ້ລຳລະເປັນລຳ HW ຂອງງານເຮົາຄືເກົ່າ ເກັບສຽງລະເປັນເກັບສຽງເກມເຕັກເນາະ. ມາເທສແຕ່ເຊົ້າແລ້ວເນາະ ແຕ່ວ່າມີລຳໜຶ່ງບໍ່ຜ່ານ ລະໄດ້ໄປຖອດອອກ ເອົາລຳໃໝ່ໃສ່ຈັ່ງຄ່ອຍໄດ້ເນາະ. ດຽວເຮົາຊິໄປໃຫ້ເບິ່ງ ເບິ່ງກຸ່ມເນາະ ວ່າເປັນຈັ່ງໃດເນາະ ເນາະ ໃນໄລຍະ 50-60 ແມັດ ປະມານ 54 ແມັດນີ້ແຫຼະເນາະ ອ້າຍນ້ອງເນາະ. ໄປ ດຽວໄປເບິ່ງກຸ່ມກັນເລີຍເນາະ ແລະນະ ກົກໄມ້ໜ້າຈະ ດຽວຊິເອົາຂີ້ຫີນ ຂີ້ຫີນນີ້ໄປແທກລອງເບິ່ງເນາະ. ຂີ້ຫີນນີ້ຈະ ໜ້າຈະສ່ຳຝາຕຸງນ້ຳ ວ່າໄດ້ຝາຕຸງນ້ຳເນາະ ໄລຍະ 50 ແມັດເດີນ້ອງເດີ. ວ່າຊິໃຫຍ່ຊິສ່ຳໃດເນາະ ເພາະວ່າຄືນຫັ້ນເຮົາບໍ່ທັນໄດ້ຫຼິ້ນສະປອກສະປິງຫຍັງເນາະ ມາເທສກຸ່ມຄ່າວໆຊື່ໆເນາະນ້ອງເນາະ. ໄລຍະເດ້ເນາະ ເນາະ ເນາະ ເຫັນບໍ່ນີ້ ນີ້ເນາະ ນີ້ເນາະ 50 ແມັດເນາະ. ອັນນີ້ເຮົາຍິງໄປປະມານຫົກລູກເດີນ້ອງເດີ. ເຂົ້ານີ້ປະມານສີ່ນີ້ເນາະ ອອກຂ້າງນີ້ຂ້າງລະນັດ ເຂົ້ານີ້ຖືວ່າເຂົ້າສີ່ເລີຍເດ້ນ້ອງເດີ ປະມານນີ້ແຫຼະເນາະ. ກຸ່ມຖືວ່ານ້ອຍກວ່າຝາຕຸງນ້ຳເນາະ ນ້ອຍກວ່າຝາຕຸງນ້ຳດ້ວຍຊ້ຳເນາະ ເພາະວ່າແຄມແດງໆນີ້ຖືວ່າເປືອກໄມ້ແຕກອອກເດີນ້ອງເດີ. ທີ່ຈິງແລ້ວກຸ່ມລູກປືນມັນຈະຢູ່ນີ້ ເຂົ້ານີ້ຖືວ່າເຂົ້າສີ່ເລີຍເນາະ ແລ້ວກໍຢູ່ນີ້ ຢູ່ນີ້ເນາະ ເພາະວ່າເປືອກໄມ້ນີ້ມັນແຕກອອກຊື່ໆເດີນ້ອງເດີ ມັນຈະບໍ່ກວ້າງປານນີ້. ເວົ້າງ່າຍໆ ກຸ່ມມັນຈະຢູ່ປະມານນີ້ແຫຼະເນາະ ເນາະ ປະມານນີ້ເນາະ. ໄລຍະທີ່ເຮົາຍິງກະພຸ້ນແຫຼະເນາະ ເຫັນບໍ່ ເຫັນຂາຕັ້ງກ້ອງບໍ່ເນາະ ຢູ່ພຸ້ນເນາະ ຢູ່ເຮືອນຫຼັງນັ້ນເນາະ. ເມື່ອກີ້ນີ້ເຮົາເທສລະກຸ່ມບໍ່ໄດ້ ດຽວມາເບິ່ງກຸ່ມບໍ່ໄດ້ເນາະ ດຽວຊິເທສກຸ່ມບໍ່ໄດ້ ເພາະວ່າລະເຮົາໄປປ່ຽນລຳເນາະ ເພາະວ່າລະບົບອີ່ຫຍັງຕ່າງໆ ກ່ອນທີ່ເຮົາຊິມາເທສໃຫ້ລູກຄ້າ ເຮົາກໍເຊັກເປັນລາຍລະອຽດມາຮຽບຮ້ອຍແລ້ວແຫຼະເນາະ. ເພາະວ່າເວລາເຮົາເທສເຄື່ອງໃຫ້ລູກຄ້າຫັ້ນ ເຮົາຕ້ອງຮັດກຸມຕັ້ງແຕ່ຂັ້ນເບື້ອງຕົ້ນໄປ ເພາະວ່າເວລາມາເທສເຮົາຜິດພາດ ເຮົາຈັ່ງບໍ່ເສຍເວລາ ຈັ່ງບໍ່ໄດ້ມາງົມວ່າ ເປັນນຳຫຍັງ ເປັນນຳຫຍັງເນາະ. ເຮົາກໍຄືເຮົາຖອດລຳອອກ ແລ້ວກໍປ່ຽນລຳໃໝ່ໃສ່ໃໝ່ເລີຍ ກໍຖືວ່າໂອເຄເລີຍ ໄປເລີຍເນາະ. ດຽວມາເບິ່ງເລີຍເນາະ ເປັນກົກໄມ້ທາງຂ້າງນີ້ແຫຼະເນາະ ເຮົາເທສເນາະ. ເດ້ເນາະ. ທີ່ຈິງແລ້ວກຸ້ມກໍໂອເຄຢູ່ເນາະ ກຸ້ມກໍໂອເຄຢູ່ເນາະ ກໍຊິສ່ຳຝາຕຸງນ້ຳ ແຕ່ວ່າມັນຍັງໂດດຢູ່ເນາະ. ສົມມຸດວ່າເຮົາຍິງນີ້ ເຮົາຍິງນີ້ໄປຫ້ານັດເນາະ ເຂົ້ານີ້ສາມ ກໍອອກນີ້ ກໍຖືວ່າຢູ່ໃນກຸ້ມຢູ່ ແຕ່ວ່າມັນຍັງມີນັດໂດດຢູ່ເນາະ ກໍຖືວ່າເຮົາຕັດບັນຫາເລີຍ. ເພາະວ່າເວລາລູກຄ້າເອົາໄປກໍ ຜູ້ບາງຄົນກໍຫາກໍຮຽນຫຼິ້ນແດ່ເນາະ ເວລາຍິງກໍກຸ້ມໜ້າຈະໃຫຍ່ກວ່ານີ້ຫັ້ນນະ ກໍເວລາລູກຄ້າເອົາໄປກໍຖືວ່າຕັດສະເລ່ຍເລີຍວ່າບໍ່ໄດ້ເນາະ ບໍ່ຜ່ານເນາະ. ຖ້າມັນກິນແຖວອ້ອມແອ້ມອ້ອມແອ້ມນີ້ ຖືວ່າໄດ້ເນາະ ຖືວ່າຜ່ານ ແຕ່ວ່າຍັງມີນັດໂດດຢູ່ເນາະ. ອັນນີ້ກໍຄືກັນເນາະ ເນາະ ກໍສ່ຳນີ້ເນາະ ກໍຖືວ່າບໍ່ຜ່ານເນາະ ຖືວ່າກິນຢາຍໆ ແລ້ວກຸ້ມ ເວົ້າງ່າຍໆ ເຖິງຊິນ້ອຍກໍຢ່າ ແຕ່ວ່າຖ້າກຸ້ມບໍ່ງາມ ເຮົາຈະບໍ່ເອົາເນາະ ບໍ່ໃຫ້ລູກຄ້າເນາະ. ຍົກຕົວຢ່າງຕົວນີ້ເນາະ ນີ້ ຕົວນີ້ກໍຄືກັນເນາະ ເຮົາຍິງ ຖືວ່າເຂົ້ານີ້ ນີ້ເນາະ ເຮົາຍິງເຂົ້ານີ້ສອງ ຍິງຫ້ານັດເດີ ຍົກຕົວຢ່າງວ່າຕົວເຂົ້ານີ້ສອງເນາະ ໜຶ່ງ ສອງ ສາມ ສີ່ເນາະ ນັດທີຫ້າເນາະ ມັນຈະໂດດເນາະ ຖືວ່າເຮົາຈະບໍ່ເອົາເລີຍເນາະ. ຖືວ່າຖ້າກຸ້ມມັນງາມ ລູກປືນມັນຈະກິນອ້ອມມົນໆ ໄດ໋ນ້ອງເດີ ກິນອ້ອມມົນໆ ເນາະ ເຮົາສາມາດເອົາໄປຕໍ່ຍອດໄດ້. ສົມມຸດວ່າໄປອັບເກຣດອີ່ຫຍັງຕ່າງໆ ກຸ້ມມັນກໍຈະງາມຂຶ້ນເນາະ ນ້ອງເນາະ. ບໍ່ວ່າຊິເປັນສະປອກສະປຣິງອີ່ຫຍັງ ກໍໄປໄລ່ຄືນໃໝ່ ກໍຖືວ່າກຸ້ມມັນຈະງາມຂຶ້ນ. ຖ້າມັນຍັງມີນັດໂດດຈັ່ງຊີ້ ກໍເຮົາຊິປັບຊິຈູນຈັ່ງໃດ ມັນກໍຍັງໂດດຂຶ້ນຢູ່ຄືເກົ່າເນາະ ນ້ອງເນາະ. ເນາະ ເພາະສະນັ້ນແລ້ວ ຖ້າກຸ້ມເປັນຈັ່ງຊີ້ ເວລາເຮົາເຮັດເຄື່ອງໃຫ້ນ້ອງ ຖືວ່າເຮົາຈະບໍ່ເອົາເນາະ ເຮົາຈະເອົາແຕ່ກຸ້ມທີ່ມົນໆ ງາມໆ ເນາະ. ນີ້ເຫັນບໍ່ ນີ້ ທີ່ຈິງແລ້ວເນາະ ໄລຍະ 50 ແມັດເນາະ ເດ້ເນາະ ອັນເຂົ້ານີ້ ນີ້ ສາມ ນີ້ ຖືວ່າອອກນີ້ ອອກນີ້ ເຮົາຈະບໍ່ເອົານີ້ ເຫັນບໍ່ນີ້ເນາະ. ມາຍິງທີແລກຖືວ່າເຂົ້ານີ້ ກຸ້ມງາມໆ ເລີຍເນາະ ສາມນັດ ດີໃຈເບິດເນາະ ເນາະ. ເຮົາຕ້ອງເທສລະອຽດໃຫ້ລູກຄ້າເລີຍເນາະ ເປີດເປັນຖັງ ສອງຖັງພຸ້ນແຫຼະເນາະ ເຮົາຈຶ່ງກາຣັນຕີໄດ້ວ່າກຸ້ມເປັນຈັ່ງໃດຈັ່ງໃດ ເຫັນບໍ່. ຍິງນີ້ເຂົ້ານີ້ສາມນັດ ໄລຍະ 50 ແມັດນີ້ ຖືວ່ານ້ອຍໆ ເດ້ນີ້ ອັນນ້ອງເນາະ ເຫັນບໍ່. ໂອ້ ຕອນມາຍິງທີແລກຖືວ່າດີໃຈຢູ່ໄດ໋ເນາະ ຍິງໄປແລ້ວເຫັນບໍ່ ມັນສາມາດປ່ຽນແປງໄດ້ທຸກຢ່າງເນາະ. ເພາະສະນັ້ນເຮົາກ່ອນຊິສົ່ງງານໃຫ້ລູກຄ້າເນາະ ຖ້າລູກຄ້າຮຽກຮ້ອງມາໃຫ້ເທສໃຫ້ ເຮົາຈະເທສໃຫ້ເນາະ ເນາະ. ໃນກໍລະນີທີ່ລູກຄ້າເອົາສຸກເສີນເນາະ ບໍ່ຈຳເປັນຕ້ອງເທສເນາະ ເຊື່ອໃຈຮ້ານເຮົາ ກໍຖືວ່າເອົາໄປເລີຍ ແຕ່ວ່າເຮົາມີຮັບປະກັນໃຫ້ ໃນກໍລະນີທີ່ກຸ້ມບໍ່ໄດ້ ລູກຄ້າບໍ່ມັກ ເຮົາກໍສາມາດປ່ຽນໃຫ້ເນາະ ເນາະ. ເນາະ ກໍຖືວ່າຈະປະມານນີ້ເນາະ ມາແຈ້ງເລີຍນະ ນີ້ເນາະ ນີ້ເຫັນບໍ່ ກຸ້ມກໍຖືວ່າໂອເຄຢູ່ເນາະ 50 ແມັດ 40 ແມັດ 50 ແມັດເນາະ ແຕ່ວ່າອັນນີ້ຖືວ່າບໍ່ຜ່ານເລີຍ ກຸ້ມບໍ່ງາມເນາະ. ຖ້າກຸ້ມຜ່ານແທ້ເນາະ ມັນຈະເປັນລັກສະນະມົນໆ ແບບນີ້ ເວົ້າງ່າຍໆໂລດ ກຸ້ມມັນຈະຈອມໆ ສ່ຳນີ້ ເຫັນບໍ່. ຍິງເຈັດນັດ ຫົກເຈັດນັດ ຖືວ່າເຂົ້າງາມໆ ສ່ຳນີ້ເນາະ ຖ້າບໍ່ມີນັດໂດດນັດຫຍັງເລີຍເນາະ ຖືວ່າກຸ້ມງາມໆ ເລີຍເນາະ ນີ້ເນາະ ຈະສ່ຳນິດໜຶ່ງເນາະ ເນາະ ໄລຍະຍິງກໍສ່ຳນັ້ນພຸ້ນເນາະ ກໍຖືວ່າຄ່ອນຂ້າງໂອເຄ. ຊ່ວງນີ້ບໍ່ໄດ້ມາອັນນັ້ນໃຫ້ອ້າຍນ້ອງເດີ ນ້ອງເດີ ບໍ່ໄດ້ມາເທສໃສ່ສະໂຄບແຄມໃຫ້ອ້າຍນ້ອງ ເພາະວ່າສະໂຄບແຄມເຮົາຍັງສັ່ງບໍ່ໄດ້ປານນີ້ເນາະ ອ້າຍນ້ອງເນາະ. ເອົາລຸ້ນທຳມະດາມາໃສ່ກໍໄດ້ຢູ່ ແຕ່ວ່າມັນຢ້ານມັນບໍ່ແຈ້ງບໍ່ຊັດເນາະ ມັນກໍເລີຍວ່າເຮົາຈະເຮັດຄ່າວໆ ແບບນີ້ໄປກ່ອນເນາະ ອ້າຍນ້ອງເນາະ. ແລ້ວກໍມາແຈ້ງອ້າຍນ້ອງເນາະ ຜູ້ໃດທີ່ສັ່ງເຄື່ອງຮ້ານເຮົາເປັນລູກຄ້າປະຈຳເນາະ ລູກປອກລູກປືນເນາະ ຫົວອາຫານນົກ ຖືວ່າເຮົາຍັງມີມາບໍລິການໃຫ້ອ້າຍນ້ອງຄືເກົ່າເດີນ້ອງເດີ. ອ້າຍນ້ອງຄົນໃດສົນໃຈ ເຮົາຂາຍກັບລະ 120,000 ເດີນ້ອງເດີ ກັບລະ 120,000. ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາເນາະ ດຽວເຮົາຊິບໍລິການໃຫ້ເນາະ. ສະເພາະລູກ ເຮົາຈະແຈ້ງເລີຍ ສະເພາະອ້າຍນ້ອງສີ່ແຂວງທາງພາກເໜືອ ແມ່ນເຮົາບໍ່ສາມາດສົ່ງໃຫ້ໄດ້ເດີນ້ອງເດີ ບໍ່ວ່າຊິເປັນບໍ່ແກ້ວ, ອຸດົມໄຊ, ຫຼວງນ້ຳທາ, ຜົ້ງສາລີເນາະ ຖືວ່າສີ່ແຂວງນີ້ເຮົາສົ່ງໃຫ້ບໍ່ໄດ້ເນາະ ອ້າຍນ້ອງເນາະ ເພາະວ່າສີ່ແຂວງພາກເໜືອ ກໍຄືຈັ່ງອ້າຍນ້ອງຮູ້ໆ ຫຼາຍໆຄົນຫັ້ນແຫຼະເນາະ. ກໍຂໍໂທດຂໍອະໄພສຳລັບອ້າຍນ້ອງຜູ້ທີ່ສັ່ງເຄື່ອງນຳເນາະ ສະເພາະລູກປືນເດີ ແຕ່ສະເພາະປືນນີ້ແມ່ນຝາກໄດ້ສະບາຍເນາະ ເພາະວ່າການຂົນສົ່ງຝາກປືນກັບຝາກລູກປືນນີ້ມັນຄ່ອນຂ້າງຕ່າງກັນເນາະ. ມີແຕ່ແຈ້ງອ້າຍນ້ອງຈັ່ງຊັ້ນແຫຼະເນາະ ເພາະວ່າຄ່ອນຂ້າງຍາວລະ 9 ນາທີປາຍ ຊິຮອດ 10 ນາທີເນາະ ດົນເຕີບແລ້ວບໍ່ໄດ້ມາລົງຄລິບໃຫ້ອ້າຍນ້ອງ ບໍ່ໄດ້ມາຣີວິວເຄື່ອງເນາະ. ຕອນນີ້ເຄື່ອງຮ້ານເຮົາຍັງມີ ແທັກຕິຄໍເຂົ້າແລ້ວເດີອ້າຍນ້ອງເດີ ແທັກຕິຄໍມີແລ້ວເນາະ ອ້າຍນ້ອງຄົນໃດສົນໃຈໃຫ້ທັກມາ ມີແທັກຕິຄໍ M4 K2 ແລ້ວກໍ M3 ນີ້ເນາະ ຍັງຂາດຢູ່ກໍຄືແຟັກເຕີ ແລ້ວກໍທັອບເອເນາະ ທັອບເອຫາກະເບິດນີ້ເນາະ ກ ຳລັງເຂົ້າມາໃໝ່ເນາະ. ຂໍຂອບໃຈອ້າຍນ້ອງຄົນໃດສົນໃຈກໍທັກມາຫາຕາມເບີໂທ ດຽວເຮົາຊິຝາກໄວ້ໃນຫົວຂໍ້ ແລ້ວກະທາງໜ້າຈໍເດີອ້າຍນ້ອງເດີ. ຂໍຂອບໃຈ.